ທຸກຄົນນະ ມື້ນີ້ເດີນທາງກັບບ້ານແລ້ວ ເດີນທາງກັບບ້ານແລ້ວ ຄືເມືອດຸແທ້ ຢາກເມືອ ຢາກເມືອ. ດຽວຕອນນີ້ເຮົານັ່ງລໍລົດຢູ່ ດຽວຂຶ້ນລົດ ເຮົາຈະຖ່າຍອີກທີເນາະ. ໂອເຄ ເອົາ ຕອນນີ້ເຮົາກໍນັ່ງລໍລົດ ລົດກຳລັງຊິອອກ. ນີ້ຄືທີ່ໝໍຊິດເນາະ ຄົນກໍບໍ່ຫຼາຍປານໃດ ບໍ່ແມ່ນຊ່ວງສົງການ ແຕ່ເປັນເທດສະການຄົນຈະເມືອຫຼາຍເນາະນີ້. ຕອນນີ້ກໍຂຶ້ນລົດທີ່ຮຽບຮ້ອຍນີ້ ລົດກໍບໍ່ໃຫຍ່ດອກ ຄົນກໍບໍ່ຫຼາຍປານໃດ ທີ່ນັ່ງຍັງບໍ່ເຕັມຊ້ຳ. ເດີນທາງກັບບ້ານທຸກຄົນ ນີ້ລົດກຳລັງອອກ ມຸ່ງໜ້າໄປພຸ້ນ ດ່ານຊ່ອງເມັກພຸ້ນແຫຼະ ປາກເຊເຮົາພຸ້ນແຫຼະ ກັບວຽກກັບງານ ມາຢ້ຽມບ້ານ ລົດເຄື່ອນຕົວອອກ ໃນລະຫວ່າງທາງນີ້. ເອົາ ຕັດພາບມາຢູ່ທີ່ ບໍ່ຮູ້ວ່າຈັງຫວັດອີ່ຫຍັງເນາະ ກໍມາແຈ້ງຢູ່ຈັງຫວັດໜຶ່ງນີ້ ໜ້າຈະເປັນຈັງຫວັດອຸບົນ. ໃກ້ຊິຮອດດ່ານແລ້ວທຸກຄົນ ທ້ອງຟ້າຍາມເຊົ້າຄຶ້ມໆ ຄືຝົນຈະຢາກຕົກ. ນີ້ບັນຍາກາດຕອນເຊົ້າຢູ່ທີ່ ຕອນນີ້ເຮົາກະຮອດດ່ານເປັນທີ່ຮຽບຮ້ອຍແລ້ວ ຈ້ຳບັດຮຽບຮ້ອຍແລ້ວເນາະ ເຮົາຈ້ຳບັດເປັນທີ່ຮຽບຮ້ອຍແລ້ວ. ຕອນນີ້ເຮົາກຳລັງຈະລົງຂ້າມໄປທີ່ຝັ່ງລາວເນາະ ຝັ່ງອຸບົນ ຝັ່ງລາວເຮົາ. ຜູ້ໃດມາກໍຕ້ອງໄດ້ຂ້າມຊ່ອງນີ້ເນາະ ເພາະມັນເປັນອຸໂມງລອດຜ່ານລະຫວ່າງລາວກັບໄທ. ຖ້າມາທາງຊ່ອງເມັກ ທາງອຸບົນໄດ້ນີ້ ຖ້າມາປາກແຊງກໍຈະໄດ້ຂີ່ເຮືອຂ້າມ ອັນນີ້ຂ້າມແມ່ນ້ຳຂອງ ມີຂົວຂ້າມ. ນີ້ຄືຢູ່ທີ່ອຸໂມງ ເຮົາກໍເດີນຜ່ານໄປ ສອດຝັ່ງນັ້ນກໍຈະເປັນຝັ່ງລາວ ດ່ານລາວ ເຮົາໄປຈ້ຳບັດກັນເລີຍເນາະ. ນີ້ຄົນກໍບໍ່ຄ່ອຍມີດອກ ຄົນບໍ່ຄ່ອຍກັບປານໃດຊ່ວງນີ້ ສ່ວນຫຼາຍເຂົາຈະກັບຊ່ວງເທດສະການປີໃໝ່ ສົງການເນາະ ບ້ານເຮົາເອີ້ນປີໃໝ່ ແຕ່ວ່າເດືອນ 3 ເດືອນ 4 ອັນນີ້ ເດືອນນີ້ບໍ່ຄ່ອຍມີຄົນມາດອກ ຖືວ່າມາໄວໄປໄວເນາະ ຄົນບໍ່ຫຼາຍ. ຖ້າຄົນຫຼາຍນະ ໂອ້ຍ ໃນດ່ານນີ້ຈ້ຳບັດເພື່ອຊິແລ້ວນີ້ ທຸກຄົນເອີຍ. ມາຊ່ວງສົງການນີ້ ໂອ້ ບໍ່ເວົ້າຊື່ຄົນເລີຍ ຢືນລຽງແຖວນີ້ ຊ່ວງນີ້ບໍ່ຄ່ອຍມີຄົນມາ. ນີ້ເຮົາອາດຈະຂຶ້ນມາໂຜ່ ມາເຖິງອີກຂອງ ມັນຈະເປັນດ່ານລາວເນາະ. ນີ້ເຮົາກໍເດີນຕາມເລກນີ້ໄປ ບັນຍາກາດຕອນເຊົ້າທຸກຄົນ. ນີ້ອາດຈະເປັນດ່ານລາວ ດຽວເຮົາເຂົ້າໄປຈ້ຳບັດ ແລ້ວຂຶ້ນລົດກັບສາລະວັນເນາະທຸກຄົນເນາະ. ດຽວໄປພໍ້ກັນຢູ່ທ່າລາວອີກ. ຫຼັງຈາກທີ່ເຮົາຈ້ຳບັດເປັນທີ່ຮຽບຮ້ອຍແລ້ວ ເຮົາກໍຂຶ້ນລົດຄັນເກົ່ານັ້ນແຫຼະ ເຮົາຍັງບໍ່ທັນໄດ້ປ່ຽນລົດເທື່ອເດີທຸກຄົນເດີ. ເຮົາຂີ່ລົດມາ ມາຂ້າມ ມາລົງຄິວລົດຫຼັກ 8 ແລ້ວເຮົາກໍຕໍ່ລົດ ຂຶ້ນລົດສາລະວັນປາກເຊ ມາລົງຄິວທີ່ສາລະວັນ. ອັນນີ້ເຮົາຂີ່ລົດ ຍັງຂີ່ລົດຄັນເກົ່າຢູ່ຫັ້ນ ອັນນີ້ກໍຊິເປັນຫົວແມ່ນ້ຳພອງນີ້. ນີ້ເຮົາກໍມາຮອດຄິວລົດຫຼັກ 8 ເຮົາກໍໄດ້ຊື້ຕົ໋ວຂຶ້ນລົດ ຕຽມຕົວກັບສາລະວັນເນາະ. ນີ້ກໍເປັນຄິວລົດຫຼັກ 8 ນີ້ລະຫວ່າງທາງນີ້ ກໍບໍ່ຄ່ອຍມີຄົນດອກທຸກຄົນເດ້ ລົດນ້ອຍໆກໍພໍດີເຕັມເລີຍເນາະ ລົດກໍບໍ່ໃຫຍ່. ນີ້ຄືການເດີນ ລະຫວ່າງເດີນທາງນີ້ກັບສາລະວັນນີ້ ເກັບພາບບັນຍາກາດລິມທາງໃຫ້ພີ່ທຸກຄົນໄດ້ຮັບຊົມກັນທຸກທ່ານເນາະ. ຕອນນີ້ລົດກຳລັງແລ່ນເຂົ້າສູ່ສາລະວັນຈະຢູ່. ອ້າວ ມາເຖິງບ້ານເປັນທີ່ຮຽບຮ້ອຍແລ້ວທຸກຄົນເອີຍ ຂອບໃຈທີ່ຮັບຊົມເດີ.